ອ້າວ ໂອເຄ ພີ່ນ້ອງເອີຍ ໃນທີ່ສຸດກໍເສັດສິ້ນການເຈາະນ້ຳບາດານເນາະ. ໂດຍ ກໍຖືວ່າໄດ້ໃຊ້ເປັນທີ່ຮຽບຮ້ອຍ ທາງອ້າຍແກ້ວເພິ່ນ ມື້ອື່ນນີ້ກໍໃຊ້ງານໄດ້ແລ້ວເນາະ. ໃຊ້ໄດ້ຕອນນີ້ແລ້ວແຫຼະ. ໃຊ້ຕອນນີ້ກໍໄດ້ບໍ່? ສູບຂຶ້ນມາໃສ່ໂລດໄດ້ບາດນີ້. ເອົ້າ ວ່າຊັ້ນວ່າຊະ ໃນເມື່ອໄດ້ນ້ຳບາດານແລ້ວກໍຕ້ອງດູແລເອົາແລ້ວບາດນີ້ເນາະ. ໂດຍ ເປັນຈັ່ງໃດຄວາມຮູ້ສຶກປັດຈຸບັນນີ້? ດີໃຈຂຶ້ນ. ດີໃຈແຮງ. ດີໃຈແຮງບໍ່? ໂດຍ. ໂດຍ ເອົ້າ ດີໃຈແຮງເພິ່ນວ່າເນາະ. ໂດຍ ແຕ່ກີ້ແຕ່ກ່ອນ ແຕ່ສະໄໝເຮົາ ສະໄໝຢູ່ກັບພໍ່ກັບແມ່ແຕ່ກີ້ນະ ເຄີຍເຫັນເຄີຍໄດ້ຢູ່ບໍ່ແບບນີ້? ບໍ່ເຄີຍໄດ້. ບໍ່ເຄີຍໄດ້ ມີແຕ່ໄປຕັກຫາບເອົາຫັ້ນແຫຼະ. ໂອ້ ຫາເຄາະນ້ຳກະສະໃນຂະເຈົ້ານັ້ນແຫຼະ. ໂອ້ ແຕ່ສະໄໝແຕ່ກີ້ຍັງນ້ອຍເດ້ ຕອນພໍ່ແມ່ເຮົາຍັງຢູ່ເນາະ. ໂດຍ ເຂົາໄປຫາບນ້ຳຫາບໃນເນາະ. ແມ່ນ. ໂອ້ ເຫຼືອກໍນ້ຳຫ້ວຍ ນ້ຳອັນເນີ້ຍ ອັນນັ້ນແຫຼະ ນ້ຳເຊ. ແມ່ນ. ນ້ຳສ້າງໄປຊັ້ນແຫຼະເນາະ. ໂດຍ. ໂອ້ ມາໃສ່ ມາໜຶ້ງເຂົ້າກິນກໍຢູ່ໃນຫັ້ນແລ້ວ. ໂອ້ ໂດຍ. ເພິ່ງໄດ້ ເພິ່ງໄດ້ ອັນນີ້ກໍດີໃຈຫຼາຍ ຈົນເວົ້າບໍ່ອອກ. ປຶ້ມໃຈແຮງບໍ່? ແມ່ນ. ໂດຍ ໄດ້ຂອງຕົວເອງເນາະ. ແມ່ນ. ໂດຍ ແຕ່ເງິນກໍບໍ່ແມ່ນເງິນບ່າວຫຼ້າເດີ. ໂດຍ. ກໍຄືເງິນທາງແມ່ທ່ອນແກ້ວ. ໂດຍ. ເນາະ. ໂດຍ. ຜູ້ທີ່ອອກທຶນນະຊັບໃຫ້ຊຸມເຈົ້າເນາະ. ໂດຍ. ໂດຍ. ຜູ້ທີ່ຊ່ວຍເຫຼືອເຈົ້າເດີ. ໂດຍ. ຄອຍຊ່ວຍເຫຼືອມາຕະຫຼອດ. ໂດຍ. ອັນນີ້ກໍເປັນອີກສ່ວນໜຶ່ງເດ້ນີ້. ໂດຍ. ສ່ວນທາງໜ້ານີ້ ເພິ່ນກໍຝາກມາໃຫ້ອີກ 200 ເພິ່ນຊິໃຫ້ໄປຊື້ໄມ້ອີກເດີ. ໂດຍ. ໂດຍ. ໃນສ່ວນ 200 ກໍ 4 ລ້ານ. ໂດຍ. ອັນນີ້ກໍ 4 ລ້ານ ພໍດີເປັນ 8 ລ້ານແຫຼະ ຂອງອັນ ໂດຍ ແມ່ທ່ອນແກ້ວຊ່ວຍຊຸມເຈົ້າເດີ. ໂດຍ. ບາດນີ້ຊິເຮັດຈັ່ງໃດຕອບແທນບຸນຄຸນເພິ່ນບາດນີ້? ກໍບໍ່ມີຫຍັງ ມີແຕ່ອວຍພອນໃຫ້ແຫຼະ. ບໍ່ມີເນາະ. ໂດຍ. ໂອ້ ກໍບໍ່ເປັນຫຍັງເດີ. ໂດຍ. ຕັ້ງໃຈ ໂດຍ ທຳມາຫາກິນ. ໂດຍ. ເດີ ສູ້ຕໍ່ໄປ. ໂດຍ. ເພື່ອລູກເຮົາເດີ. ໂດຍ ເດີ ແມ່ທ່ອນແກ້ວ ທີ່ທາງນ້ຳບາດານໃຫ້ເດີ ໄດ້ຊ່ວຍເຫຼືອລູກຫຼານ. ໂດຍ. ບໍ່ມີຫຍັງ ຂໍໃຫ້ຢູ່ດີມີແຮງເດີ ຢ່າໃຫ້ເຈັບ ບໍ່ມີຫຍັງຕອບແທນບຸນຄຸນເຈົ້າ. ໂດຍ. ຂໍໃຫ້ຮັ່ງຂໍໃຫ້ລວຍເດີ. ເອົ້າ ຂໍໃຫ້ມີເງິນຫຼາຍໆເດີ. ໂດຍ ໂດຍ ນົບເອົາ ອາວິວ ນົບແລ້ວ. ນົບລູກ ນົບ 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 ຂອບຄຸນແມ່ທ່ອນແກ້ວເພິ່ນນຳ. ເອົາ ຂອບຄຸນແມ່ລູກ. ນີ້ໆ ແມ່ຢູ່ພີ້. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ. ເອົ້າ ໂອເຄ ພີ່ນ້ອງເອີຍ ໃນທີ່ສຸດກໍເສັດສິ້ນການເຈາະນ້ຳບາດານເນາະ. ໂດຍ ກໍຖືວ່າໄດ້ໃຊ້ເປັນທີ່ຮຽບຮ້ອຍ ທາງອ້າຍແກ້ວເພິ່ນ ມື້ອື່ນນີ້ກໍໃຊ້ງານໄດ້ແລ້ວເນາະ. ໃຊ້ໄດ້ຕອນນີ້ແລ້ວແຫຼະ. ໃຊ້ຕອນນີ້ກໍໄດ້ບໍ່? ສູບຂຶ້ນມາໃສ່ໂລດໄດ້ບາດນີ້. ເອົ້າ ວ່າຊັ້ນວ່າຊະ. ບໍ່ໄດ້ຫານ້ຳມາໄດ້ ມາກ່ອນໄດ້ນ້ຳ. ມັນມາແລ້ວບໍ່? ມາແລ້ວໄດ້ນ້ຳ. ແຮງເຕີບບໍ່ມັນມາ? ຈັ່ງວ່າລະ. ຄືວ່ານ້ຳໃສຂຶ້ນມາເນາະ. ບໍ່ທັນຮູ້ຄືກັນ. ໂອ້ ຍັງບໍ່ທັນຢູ່. ນີ້ພີ່ນ້ອງເອີຍ ອິນເຕີເນັດມັນມາໄວຜູ້ໃດ. ກໍຖືວ່າເສັດສິ້ນໃນການເຈາະນ້ຳບາດານເນາະ. ເອົາ ສະບາຍດີບ່າວພອນ. ສະບາຍດີ. ໂດຍ ສະບາຍດີເດີ. ໃຫ້ເພິ່ນເຈາະອີກບໍ່ລະ? ເຈົ້າກໍບໍ່ຊິປະ ບໍ່ປະ ຊິໃຫ້ເພິ່ນທໍ່ຕໍ່ນີ້. ຕອນນີ້ຊຸມເຈົ້າຕ້ອງຕໍ່ທໍ່ແລ້ວບໍ່? ອ່ະ ຕໍ່ທໍ່ຂຶ້ນອີກ ພີ່ນ້ອງເອີຍ. ທໍ່ໃຫຍ່ນີ້ໄດ໋. ນີ້ ເອົາຕົວນີ້ແຫຼະໄປສວມໃສ່ຕົວນັ້ນນະ. ມັກສູງໄດ້ກໍໄດ້. ຕໍ່ຂຶ້ນໃຫ້. ນັ້ນແຫຼະພີ່ນ້ອງເອີຍ. ຫຼັກສັ້ນຄືເກົ່າ. ຫຼັກ ແລ້ວກໍມາສັ້ນ. ຕໍ່ຍາວບໍ່ໄດ້ຄືເກົ່າ ຕັດຖິ້ມຄືເກົ່າ. ເຮົາກໍເອົາສີສູງໆແດ່ເດີ. ໃຫ້ລາວຫາຫຼັກໃໝ່ເດີ. ດຽວຊິໃຫ້ເຮົາຫາຫຼັກໃໝ່. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຄືຍາວເຕີບເດ້. ຍາວເຕີບເນາະ. ຄົນເດ້ ຄົນ ຄັນມັກສູງຫວາ. ເອົາສ່ຳນີ້ກໍພໍແລ້ວເນາະ. ໄດ້ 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 ພໍດີ. ເຮົາຄິດວ່າສັ້ນ. ເອົາໃຫ້ເດັກນ້ອຍໂຍກນຳໄດ້. ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ມອບອັນເງິນຄ່ານ້ຳບາດານຈັກໜ່ອຍ ພີ່ນ້ອງເອີຍ. ດຽວຫາເພິ່ນເອົາໄມ້ມາໃໝ່. ເລິກແມ່ນ. ພີ່ນ້ອງ ກໍໄດ້ເກັບອຸປະກອນເນາະ. ນີ້ ການເຈາະນ້ຳບາດານຂອງເພິ່ນ ພີ່ນ້ອງເອີຍ. ພຸ້ນ ເພິ່ນກໍທາກາວໄປຍາວໆ ພີ່ນ້ອງ. ນີ້ພີ່ນ້ອງເອີຍ ເອີ ມີນ້ຳຢູ່ພີ່ນ້ອງເອີຍ. ເຫັນບໍ່ນ້ຳ? ເຫັນແຫຼະ ເຫັນຢູ່ເນາະ. ເປັນປະໄກບໍ່? ກອກບໍ່? ປະໄກ ສູບນ້ຳປະໄກບໍ່? ປະໄກບໍ່? ໄປແລ້ວ ໄປແລ້ວ ປີນເດີ ໄປເກັບ ປີນນຳພີ້ກໍໄດ້ພີ້ ທາງນີ້ ໄປທາງພຸ້ນແລ້ວເນາະ ມັນຈັ່ງ ເອີ ປີນໄປພຸ້ນແລ້ວ. ເອີ ປີນນຳພີ້ ປີນມາໃຕ້ພີ້. ແຕ່ຕົວນີ້ກໍຈະພາຕັດກ່ອນ ຫຼັກໆ. ເພິ່ນກໍມີຊ່ອງຂອງເພິ່ນເອງນະພີ່ນ້ອງ. ໂອ້ຍ ເພິ່ນກໍບໍ່ແມ່ນຄົນທຳມະດານະ ເພິ່ນກໍໄດ້. ເອົາເບີຍ Channel ເນາະ ນ້ອງເບີຍ Channel. ຫຼັງຈາກທີ່ເສັດສິ້ນແລ້ວ ເພິ່ນກໍເຫັນວ່າເບີຍນ້ຳເບີຍ ຕົກຫຼຸມລົງຫັ້ນຊະ. ເຮີ້ຍ ໂທລະສັບຕົກປລຳລົງຫັ້ນ. ແຮ່ງ Channel ຄັກແລ້ວບັດນີ້ເນາະ. ບໍ່ເຫັນມັນເລິກພີ່ນ້ອງ. ເຮົາຈະທຳການຕໍ່ເຕີມທໍ່. ອ້າວ ພີ່ນ້ອງເອີຍ ກະຈະ ໂອ້ ມື້ແລງນີ້ກໍທຳການຍວກເບິດຄືນ. ໂອ້ ເຫັນບໍ່? ໂອ້ ຕົບເບິ່ງ ຕົບ ຕີງຢູ່ບໍ່? ຕີງຢູ່ບໍ່? ຕົບເບິ່ງອີກເນາະ. ໂອ້ ຕົບຫູປາດຸກເບິ່ງດູ. ອັນນີ້ ໂອ້ ເອີ ແລ້ວກໍມີສູດເປັນຄືກັນ. ທົດລອງອີກເນາະ. ໃກ້ໆນີ້ ໂອ້ 8 ເມັດນີ້ລະ. ສະແດງວ່ານ້ຳນີ້ ເອົາມານີ້ດູ ຊິສອບຖາມອັນນີ້ດູ. ເອົາ ສະບາຍດີກ່ອນ. ສະບາຍດີ. ມານີ້ ມານີ້. ພີ່ນ້ອງເອີຍ ຊິສອບຖາມເພິ່ນ ເພິ່ນກັບເມຍເພິ່ນເປັນແນວໃດ? ເອົາມາພີ້ດູ ພີ່ນ້ອງເອີຍເນາະ. ຫຼັງຈາກໄດ້ນ້ຳບາດານ ພີ່ນ້ອງເອີຍ ກໍຈະສອບຖາມຄວາມຮູ້ສຶກເພິ່ນ. ອ້າວ ຢູ່ໃສລະຄົນ? ມານັ່ງໃນຕຽງພີ້ ນີ້ ມານີ້ ນີ້. ເອີ ເອົາມານັ່ງໃນຕຽງພີ້ເລັວ. ນີ້ ຫຍັບມານັ່ງພີ້ກໍໄດ້ ເອົາ ນັ່ງນຳກັນ. ເອີ ເປັນແນວໃດມື້ນີ້ ເມື່ອຍເບິດມື້ເລີຍບໍ່? ໂດຍ. ເອົານ້ຳເບິດສອງຜົວເມຍເນາະ. ໂດຍ. ປິງກໍກັດ ປິງກັດອີກ ນະ ປິງຈັບຈົນຫົວເມື່ອ. ແມ່ນ. ເອີ ໃນການເອົານ້ຳເອົາໃນເນາະ. ໂອ້ ປິງມີເນາະຢູ່ນີ້. ເອີ ປິງມີເນາະ. ໂດຍ. ເປັນຕາຢ້ານ ອີຫຍັງ ຈະເລີງບໍ່ ຄົນເຈົ້າຮ້ອງ ຈະເລີງບໍ່? ໂດຍ. ເອີ ຈະເລີງຄືປິງ. ແມ່ນ. ໂດຍ. ໂອ້ ຈະເລີງໃຫຍ່ບໍ່? ບໍ່ ນ້ອຍໆນັ້ນນະ. ເອົາ ຫຍັບມາເອື້ອຍ ຫຍັບມາ ອັນ ຊິສອບຖາມເນາະ. ຫຼັງຈາກນີ້ໄປກະນີ້ແຫຼະ ກະຊິຝາກໃຫ້ເຈົ້າດູແລນ້ຳບາດົງບາດານໃຫ້ດີແຫຼະເນາະ. ໃນເມື່ອໄດ້ນ້ຳບາດານແລ້ວກະຕ້ອງດູແລເອົາແຫຼະບາດນີ້ເນາະ. ໂດຍ. ເປັນຈັ່ງໃດຄວາມຮູ້ສຶກປັດຈຸບັນນີ້? ດີໃຈຂຶ້ນ. ດີໃຈແຮງ. ດີໃຈແຮງບໍ່? ໂດຍ. ໂດຍ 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 ເອົ້າ ດີໃຈແຮງເພິ່ນວ່າເນາະ. ໂດຍ. ແຕ່ກີ້ແຕ່ກ່ອນ ແຕ່ສະໄໝເຮົາ ອັນ ສະໄໝຢູ່ກັບພໍ່ກັບແມ່ແຕ່ກີ້ນະ ເຄີຍເຫັນເຄີຍໄດ້ຢູ່ບໍ່ແບບນີ້? ບໍ່ ບໍ່ເຄີຍໄດ້. ບໍ່ເຄີຍໄດ້ ມີແຕ່ໄປຕັກຫາບເອົາຫັ້ນແຫຼະ. ໂອ້ ຫາເຄາະນ້ຳກະສະໃນກະເຈົ້ານັ້ນແຫຼະ. ໂອ້ ແຕ່ສະໄໝແຕ່ກີ້ຍັງນ້ອຍເດ້ ຕອນພໍ່ແມ່ເຮົາຍັງຢູ່ເນາະ. ໂດຍ. ເຂົາໄປຫາບນ້ຳຫາບໃນເນາະ. ແມ່ນ. ໂອ້ ເຫຼືອກໍນ້ຳຫ້ວຍ ນ້ຳອັນເນີ້ຍ ອັນເນີ້ຍ ອັນນັ້ນແຫຼະ ນ້ຳເຊ. ແມ່ນ. ນ້ຳສ້າງໄປຊັ້ນແຫຼະເນາະ. ໂດຍ. ໂດຍ. ອໍ ມາໃສ່ ມາໜຶ້ງເຂົ້າກິນກໍຢູ່ໃນຫັ້ນແລ້ວ. ໂອ້ ໂດຍ ໂດຍ ໜຶ້ງເຂົ້າກິນ ບໍ່ເຄີຍໄດ້ ເພິ່ງໄດ້ ເພິ່ງໄດ້ ອັນນີ້ກໍດີໃຈຫຼາຍ ຈົນເວົ້າບໍ່ອອກ. ປຶ້ມໃຈແຮງບໍ່? ແມ່ນ. ໂດຍ. ໄດ້ຂອງຕົວເອງເນາະ. ແມ່ນ. ໂດຍ. ແຕ່ເງິນກະບໍ່ແມ່ນເງິນບ່າວຫຼ້າເດີ. ໂດຍ. ກໍຄືເງິນທາງແມ່ທ່ອນແກ້ວ. ໂດຍ. ເນາະ. ໂດຍ. ຜູ້ທີ່ອອກທຶນນະຊັບໃຫ້ຊຸມເຈົ້າເນາະ. ໂດຍ. ໂດຍ. ຜູ້ທີ່ຊ່ວຍເຫຼືອເຈົ້າເດີ. ໂດຍ. ຄອຍຊ່ວຍເຫຼືອມາຕະຫຼອດ. ໂດຍ. ອັນນີ້ກໍເປັນອີກສ່ວນໜຶ່ງແຫຼະນີ້. ໂດຍ. ສ່ວນທາງໜ້ານີ້ ເພິ່ນກໍຝາກມາໃຫ້ອີກ 200 ເພິ່ນຊິໃຫ້ໄປຊື້ໄມ້ອີກເດີ. ໂດຍ. ໂດຍ. ໃນສ່ວນ 200 ກໍ 4 ລ້ານ. ໂດຍ. ອັນນີ້ກໍ 4 ລ້ານ ພໍດີເປັນ 8 ລ້ານແຫຼະ ຂອງອັນ ໂດຍ ແມ່ທ່ອນແກ້ວຊ່ວຍຊຸມເຈົ້າເດີ. ໂດຍ. ບາດນີ້ຊິເຮັດຈັ່ງໃດຕອບແທນບຸນຄຸນເພິ່ນບາດນີ້? ກໍບໍ່ມີຫຍັງ ມີແຕ່ອວຍພອນໃຫ້ແຫຼະ. ເອີ ບໍ່ມີເນາະ. ໂດຍ. ໂອ້ ກໍບໍ່ເປັນຫຍັງເດີ. ໂດຍ. ຕັ້ງໃຈ ໂດຍ ທຳມາຫາກິນ. ໂດຍ. ເດີ ສູ້ຕໍ່ໄປ ໂດຍ ເພື່ອລູກເຮົາເດີ. ໂດຍ ກະຍ້ອນວ່າບໍ່ມີຫຍັງເນາະ ໂດຍ ເພິ່ນອັນຈັ່ງຊ່ອຍເນາະ. ໂດຍ ກະຍ້ອນຄວາມທຸກຄວາມຍາກຂອງຊຸມເຈົ້າຫັ້ນແຫຼະເນາະ. ໂດຍ ກະມີແຕ່ວ່າຕັ້ງໃຈ ໂດຍ ສູ້ຕໍ່ໄປ ທຳມາຫາກິນເດີ. ໂດຍ ກະຖືວ່າບໍ່ລະກະບໍ່ຮູ້ຊິບອກເພິ່ນຈັ່ງໃດເນາະ ກະບອກສ່ຳທີ່ບອກໄດ້ເດີ. ໂດຍ ເພາະວ່າຊຸມເຈົ້າກະໃຫຍ່ແລ້ວ ກະໜ້າຊິຄິດກັນເອງໄດ້ຢູ່ ວິທີຫາຢູ່ຫາກິນເນາະ. ໂດຍ ລ້ຽງລູກລ້ຽງເຕົ້າເນາະ. ໂດຍ ກະຢູ່ນຳບ້ານນຳເມືອງເພິ່ນນີ້ແຫຼະເນາະ. ໂດຍ ເນາະ ກະດີໃຈເນາະ. ໂດຍ ກະຖືວ່າລາວ ອັນທາງແມ່ທ່ອນແກ້ວເພິ່ນກະ ໂດຍ ບໍ່ໄດ້ຫວັງອີ່ຫຍັງເດີ. ໂດຍ ອັນຈາກການຕອບແທນຊຸມເຈົ້າ. ໂດຍ ເພາະວ່າເພິ່ນກະແຄ່ຫວັງວ່າໃຫ້ຊຸມເຈົ້າເປັນຄົນດີ. ໂດຍ ອັນຢູ່ໃນສັງຄົມໄດ້. ໂດຍ ມີບ່ອນຢູ່ອາໄສທີ່ດີຂຶ້ນ. ໂດຍ ແລ້ວກະມີຢູ່ມີກິນ. ໂດຍ ເຕີບໂຕ ໃຫ້ລູກເຕົ້າເຕີບໂຕໄປ. ໂດຍ ເພິ່ນກະເຫັນແກ່ເດັກນ້ອຍ ໂດຍ ນຳສອງຄົນນີ້ເນາະ. ໂດຍ ເພິ່ນກະບໍ່ຮູ້ວ່າຊິຊ່ອຍຊຸມເຈົ້າໄດ້ແບບໃດ. ໂດຍ ເພິ່ນກະບໍ່ຮູ້ວ່າຊິຊ່ອຍຊຸມເຈົ້າແບບໃດເດີ. ໂດຍ ໂດຍ ກະມີແຕ່ວ່າຊ່ອຍໄດ້ເປັນເງິນແບບຊີ້ແຫຼະເດີ. ໂດຍ ເງິນກະເພິ່ນກະບໍ່ມີດອກເນາະ. ໂດຍ ແຕ່ເພິ່ນກະອັນຢາກຊ່ອຍ ຈັກຊິເຮັດຈັ່ງໃດເນາະ. ໂດຍ ເຫັນເພື່ອນມະນຸດນຳກັນຫັ້ນນະ. ໂດຍ ເນາະ ທຸກຍາກ ໂດຍ ຕົກລະກຳລຳບາກເນາະ. ໂດຍ ຖືກທີ່ໄປຈັບໄປຂາຍໄປຫຍັງຫັ້ນແຫຼະເນາະ. ໂດຍ ໂດຍ ໄປອັນເສຍເວລາຕັ້ງວ່າ 20 ກວ່າປີເນາະ ຫຼືວ່າແນວໃດ ຫຼືວ່າ 10 ປາຍປີບໍ? ປະມານນັ້ນແຫຼະ. ເສຍເວລາເນາະ. ໂດຍ ໃນການຫາຢູ່ຫາກິນເນາະ. ໂດຍ ຈັກຊິເຮັດຈັ່ງໃດເນາະ. ໂດຍ ໃນເມື່ອເຮົາອັນເປັນຈັ່ງຊັ້ນແລ້ວກະຕົກລະກຳລຳບາກ ແລ້ວກະໃນເມື່ອເຮົາລອດອອກມາແລ້ວກະບໍ່ເປັນຫຍັງເນາະ. ໂດຍ ແມ່ນ ບາງຄົນກະຍັງອີກຫຼາຍຄົນທີ່ບໍ່ທັນໄດ້ລອດອອກມາເນາະ. ໂດຍ ໃນການອັນທີ່ວ່າຖືກຫຼອກໄປຂາຍນີ້ແຫຼະພີ່ນ້ອງເອີຍເນາະ. ກະຈຳເປັນແຫຼະບາດນີ້. ໂດຍ ອັນໃນເມື່ອເຮົາອອກມາຢູ່ໄດ້ແລ້ວ ເຮົາສູ້ຕໍ່ໄປເດີ. ໂດຍ ອັນນີ້ກະຄືເປັນປັດໄຈ ຫຼືວ່າ ໂດຍ ອັນຊ່ວຍເຫຼືອຊຸມເຈົ້າ. ໂດຍ ເພື່ອຜັກດັນ ໂດຍ ໃຫ້ສູ້ຕໍ່ໄປໃນອະນາຄົດອີກເນາະ. ໂດຍ ບໍ່ໃຫ້ເຮົາທໍ້ແທ້ເດີ. ໂດຍ ໃຫ້ເຮົາມີກຳລັງໃຈ. ໂດຍ ສູ້ຕໍ່ໄປອີກ. ໂດຍ ເນາະ ທີລະກ້າວ ທີລະກ້າວ. ໂດຍ ເພື່ອຊີວິດເຮົາ ໂດຍ ມີຄ່າ ເຮົາຕ້ອງສູ້ຕໍ່ໄປເພື່ອລູກຂອງເຮົາ. ໂດຍ ກະບໍ່ແນ່ ເພື່ອລູກຂອງເຮົາໃຫຍ່ຂຶ້ນມາ ອາດຊິໄດ້ດິບໄດ້ດີກະເປັນໄດ້ເນາະ. ໂດຍ ເຮົາທຸກໃນມື້ນີ້ ໂດຍ ກະບໍ່ເປັນຫຍັງ ຂໍໃຫ້ເຮົາເປັນຄົນດີ. ໂດຍ ຊ່ວຍເຫຼືອສັງຄົມ. ໂດຍ ແລ້ວກະມີອີ່ຫຍັງຫາຢູ່ຫາກິນແບບສຸດຈະລິດເດີ. ໂດຍ ບໍ່ຕ້ອງໄປລັກໄປເລັມຂອງໃຜ. ໂດຍ ເນາະ. ໂດຍ ສ່ຳນີ້ເພິ່ນກະພໍໃຈແຫຼະ ທາງຜູ້ໃຫຍ່ເພິ່ນເນາະ. ໂດຍ ບໍ່ມີຫຍັງທີ່ຕອບແທນບຸນຄຸນ ກະມີແຕ່ຄຳອວຍໄຊໃຫ້ພອນ ກະເພິ່ນກະດີໃຈແຫຼະເນາະ. ໂດຍ ເອົ້າ ໂອເຄ ກະອວຍໄຊໃຫ້ພອນເພິ່ນແດ່ເນາະ. ເອົາເດີ ແມ່ທ່ອນແກ້ວ. ແມ່ທ່ອນແກ້ວເດີ. ຂອບໃຈເດີ ເດີ ແມ່ທ່ອນແກ້ວ ທີ່ທາງນ້ຳບາດານໃຫ້ເດີ ທີ່ຊ່ວຍເຫຼືອລູກຫຼານ. ໂດຍ ບໍ່ມີຫຍັງ ຂໍໃຫ້ຢູ່ດີມີແຮງເດີ. ຢ່າໃຫ້ເຈັບ ບໍ່ມີຫຍັງຕອບແທນບຸນຄຸນເຈົ້າ. ໂດຍ ຂໍໃຫ້ຮັ່ງຂໍໃຫ້ລວຍເດີ. ເອົ້າ ຂໍໃຫ້ມີເງິນຫຼາຍໆເດີ. ໂດຍ ໂດຍ ນົບເອົາ ອາວິວ ນົບແລ້ວ ນົບ ນົບລູກ ນົບ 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 ຂອບຄຸນແມ່ທ່ອນແກ້ວເພິ່ນນຳ. ເອົາ ຂອບຄຸນແມ່ລູກ. ນີ້ໆ ແມ່ຢູ່ພີ້. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ແມ່ເດີ. ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ. ໃຫ້ລ່ຳໃຫ້ລວຍອີກຕໍ່ໄປເດີ. ເອົາ ສາທຸ ນົບເອົາ ສາທຸ. ໂດຍ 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 ເອົ້າ ພີ່ນ້ອງເອີຍ ກະຈັກຊິວ່າຈັ່ງໃດເນາະ. ທາງຊຸມເພິ່ນກະທຸກຍາກ ບໍ່ຮູ້ວ່າຊິຕອບແທນຈັ່ງໃດເນາະ. ໂດຍ ມີແຕ່ຄຳອວຍໄຊໃຫ້ພອນ ພີ່ນ້ອງເອີຍເນາະ. ໂດຍ ເນາະ ທາງວາລາຄືກັນ ພີ່ນ້ອງເອີຍ ກະອັນນ້ຳໃຈຂອງເພິ່ນຊ່າງປະເສີດອີ່ຫຼີເນາະ ທາງອັນແມ່ທ່ອນແກ້ວ ພີ່ນ້ອງເອີຍ ແລະກະຫຼາຍໆຄົນເນາະ ຜູ້ໃຫຍ່ຫຼາຍໆຄົນ ບໍ່ວ່າຈະເປັນທາງອັນແມ່ຕູ້ USA ກະອັນຊ່ວຍເຫຼືອມາທາງຄອບຄົວນີ້ເນາະ. ໂດຍ ກະຊື້ເປັນເຂົ້າຂອງເສື້ອຜ້າເຄື່ອງໃຊ້ເນາະ ກະເປັນຂອງເພິ່ນເດີ ທາງແມ່ຕູ້ເດີ USA ກະມື້ອື່ນນີ້ກະອາດຊິເປັນຂອງແມ່ຕູ້ອີກ ຊື້ອັນອຸປະກອນການຫາຢູ່ຫາກິນໃຫ້ຊຸມເຈົ້າເດີ. ເພິ່ນກະໄດ້ຊ່ອຍຊຸມເຈົ້າເດີ. ກະເຖິງແມ້ທີ່ເພິ່ນກະໄດ້ຊ່ອຍເຫຼືອໃນການຖົມທີ່ໃຫ້ເດີ. ໂດຍ ກະ 4 ລ້ານພຸ້ນໃດ໋ຫາ. ໂດຍ ເນາະ. ໂອ້ຍ ເພິ່ນກະມີບຸນຄຸນຕໍ່ເຈົ້າຫຼາຍເດີ. ໂດຍ ເອົ້າ ເນາະ ກະຂໍໃຫ້ທາງອັນແມ່ຕູ້ USA ແລ້ວກະແມ່ທ່ອນແກ້ວ USA ພີ່ນ້ອງເອີຍ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ເອົ້າ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ພໍ່ໆແມ່ໆທັງຫຼາຍເນາະ. ກະຂໍໃຫ້ຊຸມເຈົ້າຈົ່ງມີແຕ່ສຸຂະອະນາໄມທີ່ແຂງແຮງ ບໍ່ເຈັບບໍ່ຈົນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນຫວັງ. ພີ່ນ້ອງເອີຍເນາະ ອັນສຸກກາຍສະບາຍໃຈ ບໍ່ໃຫ້ມີໂລກໄພມາວັງວຽນເນາະ. ສິ່ງທີ່ມັນດີໆງາມໆ ກໍຂໍໃຫ້ຫຼັ່ງໄຫຼເຂົ້າມາໃນຄອບຄົວຊຸມເຈົ້າ ຂໍໃຫ້ປະສົບແຕ່ອັນດີໆ ອັນງາມໆ ເປັນອັນໂຊກລາບ ເງິນທອງຫຼັ່ງໄຫຼເຂົ້າມາເດີ ພໍ່ໆແມ່ໆເອີຍເນາະ. ສາທຸ ສຸກກາຍສຸກໃຈເນາະ ສຸກທີ່ໄດ້ໃຫ້ເພິ່ນກໍໄດ້ ເພິ່ນມີຄວາມສຸກຫຼາຍ ເພິ່ນໄດ້ໃຫ້ຊຸມເຈົ້າເນາະ ເພິ່ນກໍດີໃຈ. ຄືເງິນເພິ່ນນີ້ເປັນເງິນບໍລິສຸດເດີ ເງິນທີ່ແບບເພິ່ນຕັ້ງໃຈຊ່ວຍເຫຼືອເຈົ້າຈາກໃຈເດີ. ຂໍໃຫ້ດູແລສິ່ງຂອງຂອງເພິ່ນໃຫ້ດີເດີ. ຫ້າມຢ່າງດຽວ ຫ້າມເອົາໄປຂາຍ ຫ້າມເອົາໄປອັນຈຳນົງຈຳນຳ ບໍ່ມີຫຍັງກະຫ້າມຂາຍໃນສິ່ງທີ່ເພິ່ນໃຫ້ເດີ ເດີ ບໍ່ເຮັດເດີ. ມີແຕ່ດູແລເອົາຕໍ່ຍອດໄປເນາະ ເນາະ. ເອົາ ບໍ່ເປັນຫຍັງລະພີ່ນ້ອງເອີຍ ບາດນີ້ເນາະ ກະບໍ່ມີຫຍັງຊິຕອບບຸນແທນຄຸນເນາະ. ບ່າວຫຼ້າກະຊິໄດ້ໄປຈ່າຍຄ່ານັ້ນເນາະ ຄ່ານ້ຳບາດານ. ເອົາ ບ່າວແກ້ວກະມາ ມານຳກັນ ເອົາ ພີ່ນ້ອງ ຊິໄດ້ຈ່າຍຄ່ານ້ຳບາດານເພິ່ນ ພີ່ນ້ອງເອີຍເນາະ. ນີ້ ທາງເຈົ້າຂອງລົດນ້ຳບາດານກະຊິໄດ້ເມືອແຫຼະພີ່ນ້ອງເອີຍ. ນີ້ເນາະ ທາງນັ້ນກະແລ້ວແຫຼະພີ່ນ້ອງເອີຍ ພຸ້ນ ນ້ຳບາດານກະເສັດເປັນທີ່ຮຽບຮ້ອຍ ສູບໄດ້ສະບາຍເລີຍ ສັດດົງໆເລີຍພຸ້ນ. ປາດໂທ້ ຫຼືວ່າບໍ່ເອົາກໍວ່າໄວ້ ຄັນບໍ່ເອົາກໍຊິປ່ຽນຖ້ວຍໃໝ່ໃຫ້. ເອີ ມານຫຼືວ່າບໍ່ ເອົາ ສູບໃຫ້ເບິດເລີຍນ້ຳຈັກໜ້ອຍນີ້. ແມ່ນໆ ເອີ ຊີມເບິ່ງນົວຈາງຫຼືເຄັມຫັ້ນ. ຕ້ອງແຮງຂະໜາດເນາະ ສັດດົງໆ ພີ່ນ້ອງເອີຍເນາະ. ເອົ້າ ກະຊິບໍ່ເວົ້າຫຍັງຍາວພີ່ນ້ອງເອີຍ ກະຊິໄດ້ໄປມອບເງິນທາງອັນນັ້ນເນາະ ໃຫ້ທາງຊ່າງເພິ່ນ. ມາພີ້ລຸງ ມາພີ້. ຂ້ອຍຊິມອບເງິນໃຫ້ເຈົ້າເນາະ. ອ້າວ ພີ່ນ້ອງເອີຍ ອ້າວ ໂດຍ ສະບາຍດີເດີ. ເອົາ ກະຊິໃຫ້ທາງອ້າຍແກ້ວມານຳເນາະ ເພິ່ນກຳລັງສູບນ້ຳຢູ່. ອ້າຍແກ້ວມາມອບເງິນບັດນີ້ ມອບເງິນໃຫ້ລາວນຳແດ່. ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ຈ່າຍເງິນໃຫ້ທາງອັນເຈົ້າຂອງ ເຈົ້າ ເຈົ້າ ລົດເຈາະນ້ຳບາດານເນາະ. ເຈົ້າ ກະບໍ່ມີຫຍັງເນາະ ກະມີແຕ່ວ່າ ເອົາ ຂອບໃຈເດີ ໃຫ້ພໍ່ເພິ່ນ ຂອບໃຈເດີ ຂອບໃຈຫຼາຍໆ ມື້ນີ້ກະ ຂອບໃຈຫຼາຍໆເດີ ທີ່ເຈົ້າເຈາະນ້ຳໃຫ້ເດີ. ໂດຍ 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 ເນາະ ໂດຍ ໂດຍ ເຮົາກໍຊິໄດ້ມອບໃຫ້ເພິ່ນເນາະພີ່ນ້ອງ ເປັນຈຳນວນເງິນຢູ່ 4 ລ້ານ ແລ້ວກະສ່ວນທີ່ເຫຼືອເຮົາປະມານ 4 ລ້ານ 3 ແສນ ບ່າວຫຼ້າກໍຊິໄດ້ມອບໃຫ້ທາງອັນລົດອັນແກ່ນ້ຳນຳແດ່ພີ່ນ້ອງເອີຍ ເພາະວ່າລົດແກ່ນ້ຳເຮົາກໍຕ້ອງອັນອາໄສຈ້າງເພິ່ນມາເນາະ. ລົດແກ່ນ້ຳກໍເປັນລົດແກ່ນ້ຳທາງຊ່າງ ມາໃຊ້ໃນງານນີ້ແຫຼະເນາະ ໃນງານອັນເຈາະນ້ຳບາດານນີ້ແຫຼະເນາະ. ເຮົາກໍຊິໄດ້ມອບທາງອັນເງິນໃຫ້ຄ່າ ນ້ຳບາດານ ນ້ຳບາດານ ຄ່າເຈາະ ແລ້ວກໍມອບເງິນໃຫ້ທາງອັນ ໄອ້ລົດເພິ່ນ ລົດໄຖນາ ພີ່ນ້ອງເອີຍ ທີ່ເອົາມາລາກແກ່ນ້ຳ ກໍຖືວ່າເບິດມື້ເນາະ. ເພິ່ນກໍອັນຂໍນຳເພິ່ນກໍບໍ່ຫຼາຍເນາະ ທາງອັນ ຕັ້ງຈ້າງຕັ້ງຫາກັນທາງລົດໄຖກໍໄດ້ເນາະ. ເອົາ ບ່າວຫຼ້າກໍຊິໄດ້ຈ່າຍເດີພີ່ນ້ອງເອີຍ ບັດນີ້ເນາະ ກໍຈະໄດ້ເປັນຈຳນວນເງິນຢູ່ 4 ລ້ານເນາະ ແລະອີກສ່ວນທີ່ເຫຼືອເຮົາກໍຈະໄດ້ມອບໃຫ້ທາງອັນເຈົ້າຂອງລົດໄຖອີກເນາະ ຕັ້ງຈ້າງຕັ້ງຫາເພິ່ນພີ່ນ້ອງເອີຍ. ຊິໃຫ້ນັບທີລະຄັດເນາະ. ເຈົ້າ ເຈົ້າ ເອົາ 4 ລ້ານ ເອົານັບເບິ່ງດູ. ເອົາ ຢ່ານັບ ຄັນຖ້າເຫຼືອກໍມາພີ້ ຖ້າບໍ່ຄົບກໍບໍ່ ສຳພາດ ເຂົ້າເດີ ເຂົ້າ ເຂົ້າເດີ ຄືງ່າຍຂຶ້ນຟ້າລະບັດນີ້. ຕັ້ງດີໆ ເອີ ນັ້ນ ພໍໃຫ້ເຫັນເງິນແດ່ເນາະ ອັນນີ້ງ່າຍຂຶ້ນຟ້າຕະຫຼອດ. ມືສັ່ນ ມືກ້ອງ ເອີ ບໍ່ເຄີຍເດ້ ຍັງບໍ່ເຄີຍຢູ່ ກັນເທື່ອໜ້າເທື່ອໃນກໍເຄີຍຢູ່ດອກ. ຄືບໍ່ເກົ່າບໍ່ ນັ້ນ ນັບໃໝ່ຢູ່ລູກ. ໜຶ່ງ ຢ້ານເຂົາເອົາ ຖອດເອົາ. ສາມ ສາມ ສີ່ ຫ້າ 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 ຫົກ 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 ເຈັດ ເອົາ ພໍ່ກໍຊິຕື່ມໃຫ້ ເອົາ ແປດ ນຳກັນ ເບິ່ງນຳກັນ ແປດ ເກົ້າ ເກົ້າ ແມ່ນຄວາມລາວ ຄວາມລາວບໍ່ພໍ ບໍ່ເປັນຫຍັງ ບໍ່ເປັນຫຍັງ. ນຶກວ່າມືມັນສັ່ນເນາະ ກໍບໍ່ແມ່ນເນາະ. ເອົາ ໂອເຄ ໂອເຄ ເອີ ຖອດໂລດ. ໃຫ້ເຫັນແນ່ນະ ບໍ່ຊິງ່າຍຂຶ້ນຟ້າຕະຫຼອດນະ. ເອີ ນັ້ນນະ ຄື ກ້ອງ ເອົາ ອ້າວ ເອົາ ຄົບແລ້ວບັດນີ້. ອັນນີ້ 1 ລ້ານເນາະ. ເອົາ ນັບອີກນີ້ ເອົາຈັບໄດ້ຕົວນີ້ ຈັບເອົານຳແລ້ວກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໂອເຄ ນຳອີກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົານັບອີກ 3 ລ້ານ ໜຶ່ງ ສອງ ສາມ ສີ່ ຍັງວ່າອຶດປ່ວຍ ປ່ວຍ ເຈັດ ແປດ ເກົ້າ 10 ເອົາ ໂອເຄ ກໍຖືວ່າໄດ້ຮັບເປັນທີ່ຮຽບຮ້ອຍເນາະ ຈ້າ ກໍໄດ້ມອບໃຫ້ເພິ່ນເປັນທີ່ຮຽບຮ້ອຍເນາະ ທາງວາລາກໍອັນບໍ່ມີຫຍັງເນາະ ຈ້າ ຊິໄດ້ ຈ້າ ອັນ ຈ້າ ຕອບແທນບຸນຄຸນທາງອັນຜູ້ໃຫຍ່ເພິ່ນເນາະ ກໍມີແຕ່ ຈ້າ ຄຳອວຍໄຊໃຫ້ທາງອ້າຍແກ້ວ ແລະ ທາງອັນ ອັນ ຈ້າ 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 ລຸງເພິ່ນ ພໍ່ລຸງເນາະ ຈ້າ ກໍໃຫ້ ຈ້າ ໂຊກດີເດີ ຂອບຄຸນຂອບໃຈຫຼາຍໆ ຂອບໃຈຫຼາຍໆເດີລຸງເດີ ທີ່ມາຊ່ວຍເຫຼືອ ເຈົ້າ ເອົາ ໂດຍ ຕໍ່ໜ້າຕໍ່ໄປກໍຊິໄດ້ໃຊ້ງານອີກ ເອົາ ໄປໂລດເຈົ້າ ໂຊກດີ ມັນຄ່ຳແລ້ວ ເອົາ ໃຫ້ເພິ່ນໄປກ່ອນພີ່ນ້ອງເອີຍ ໂຊກດີ ເອົາ ຍັງຢູ່ອີກນີ້ ເອົາ ເປັນຈັ່ງໃດບາດນີ້ເນາະ ກໍຖືວ່າ ດີໃຈ ອັນເສັດສິ້ນພາລະກິດ ຈ້າ ການເຈາະນ້ຳບາດານເນາະ ຈ້າ ກໍຖືວ່າຕໍ່ໄປກໍມີແຕ່ໃຫ້ເຈົ້າດູແລເອົາເນາະ ຈ້າ ໃນສ່ວນຂອງນ້ຳບາດານເປັນຫຍັງກະອັນຄອຍດູແລເອົາເນາະ ເບິ່ງແຍງ ຕໍ່ໄປກະ ຈ້າ ມີການມີນ້ຳແລ້ວກະປູກຜັກປູກຫຍັງແຫຼະເນາະ ໄດ້ສະດວກສະບາຍ ລ້ຽງເປັດລ້ຽງໄກ່ເນາະ ຈ້າ ເອົ້າ ພີ່ນ້ອງເອີຍ ຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ກະເປັນການເສັດສິ້ນການເຈາະນ້ຳບາດານໃຫ້ທາງອ້າຍແກ້ວເນາະ ໂດຍ ທາງເພິ່ນກະຊິໄດ້ພາກັນເມືອແລ້ວ ມັນຄ່ຳມັນມືດເນາະ. ຖືວ່າເງິນໃນສ່ວນອັນລົດໄຖຂອງອັນທາງອັນຊ່າງເພິ່ນເນາະ ເຈົ້າ ກະຊິໄດ້ໃຫ້ເພິ່ນພີ່ນ້ອງເອີຍເນາະ ເຈົ້າ ກະພໍດີເງິນຈຳນວນນັ້ນ ອັນ 200 ໂດລາເນາະ ເຈົ້າ ທາງແມ່ແກ້ວກະໄດ້ໃຫ້ທາງອັນຄ່ານ້ຳໄປ 4 ລ້ານເນາະ ເຈົ້າ ມັນກະຊິເຫຼືອຢູ່ປະມານອັນ 3 ແສນເນາະ 3 ແສນ ເຮົາກະຈະໄດ້ເປັນການຈ້າງການວານຫາເພິ່ນເນາະ ເຈົ້າ ກະຖືວ່າເພິ່ນໃນສ່ວນຂອງເພິ່ນນີ້ເປັນລົດໄຖພີ່ນ້ອງເອີຍ ເຈົ້າ ເພາະວ່າເຮົາກະຊິ ເພາະວ່າເບິດມື້ເລີຍເນາະ ແມ່ນແຫຼະ ໝົດມື້ ເອົາລົດໄຖ ຕັ້ງແຕ່ເຊົ້າ ຕັ້ງແຕ່ເຊົ້າເນາະ ໂດຍ ຈົນຮອດຄ່ຳ ຈົນຮອດຄ່ຳ ເອົ້າ ກະຄືວ່າຊິໄດ້ ຕ່າງຄົນຕ່າງຂໍ ອັນນີ້ກະຂໍນຳລຸງແດ່ ຂໍນຳເຈົ້າເດີ ອັນນີ້ກະຂໍ ບໍ່ມີຫຍັງໃຫ້ ກະຊິໃຫ້ຢູ່ ພໍດີເບິດໃນຈຳນວນເງິນຢູ່ 200 ຂອງແມ່ທ່ອນແກ້ວເດີ ເຈົ້າ ໃຫ້ເຈົ້າເນາະ ເຈົ້າ ກະຊິໄດ້ຢູ່ປະມານ 3 ແສນ 3 ແສນ ເນາະ ແມ່ນແຫຼະ ແລ້ວກະ ຫຼືວ່າຈັ່ງໃດ ອີກຄົນລະ 50 ພັນກະໃຫ້ອັນນັ້ນເດີ ໃຫ້ອ້າຍແກ້ວກັບອັນອ້າຍເບີຍນະເນາະ ແບ່ງໃຫ້ເຂົາແດ່ເດີ ວ່າເຈົ້າບໍ່ໄດ້ຂັບລົດເດ້ 2 ແສນກໍພໍແລ້ວເຈົ້າເນາະ ໄດ້ ເຂົາເປັນຄົນຂັບລົດເດ້ ແມ່ນບໍ່ລະ ເຂົາຂັບລົດ ເຂົາເມື່ອຍເດ້ ເຂົາຂົນນ້ຳເນາະ ແມ່ນແຫຼະ ໃຫ້ແກ້ວກັບອັນນັ້ນນຳເດີ ເຈົ້າ ເຈົ້າ ເອົາ ໂອເຄ ອັນເດີ ເວລາຊິມອບໃຫ້ ມອບໂລດ ພີ່ນ້ອງເອີຍ ເພາະວ່າໄດ້ມອບໃຫ້ໄປທາງຊ່າງແລ້ວ ແລ້ວກໍເນາະ ໃຊ້ໃບ 50 ມີບໍ່? ໃບ 50 ມັນງ່າຍ ເອົາ ຫາໄປ ມັນໂຫດ ໂຫດຄັກແລ້ວ ເອົາ ຊິຖ້າລົງຖ່າຍເນາະນະ ເອົາ ຊິໄດ້ມອບໃຫ້ເພິ່ນພີ່ນ້ອງເອີຍ ເນາະ ດຽວເຮົາກໍຊິໄດ້ນ້ຳນີ້ກໍຊິໄດ້ປູກຜັກຄືກັນແຫຼະ ປູກເດີ ໂດຍ ຊິປູກຜົວຈັ່ງໄຂ່ກໍປູກທາງນີ້ລະ ກໍເບິ່ງ 3 ແສນເຈົ້າກໍໃຫ້ເຂົາ ເນາະ ບໍ່ເປັນຫຍັງດອກ ບໍ່ໃຫ້ກໍໄດ້ດອກ ນ້ຳໃຈແຫຼະ ອັນນີ້ເທື່ອກ່ອນແສນໜຶ່ງ ແສນໜຶ່ງບໍ່ນີ້? ແມ່ນບໍ່ໃບ 20 ບໍ່? ຫື? ໃຊ້ໃບ 20 ຄືວ່າ ໂອ້ຍ ມັນບໍ່ແມ່ນນະ ຕົວະຂ້ອຍໄດ້ນີ້ ໂກງຂ້ອຍໄດ້ສາງ ບໍ່ໄດ້ໂກງດອກ ໃບ 20 ກໍຄືກັນເນາະ ຄື 2 ແສນ 2 ແສນ ບໍ່ກິນດອກເງິນຊ່ຳນີ້ 2 ແສນຫ້າ ອັນນີ້ 3 ແສນ ເອົາ 3 ແສນ ຫ້ອງເອົາເບີຍມາ ຫຳເອົາເງິນນຳແດ່ ເອົາເວີຍ ເວີຍ ມື້ນີ້ກໍເປັນຕ່າງຊ່ວຍກັນ ມັນບໍ່ຫຼາຍເນາະ ເງິນເຮົາກໍໃຊ້ໃນຈຳນວນທີ່ມີເນາະ ເອົາ ຂອບໃຈຫຼາຍໆເດີ ທີ່ຊ່ວຍເຫຼືອ ມາໃຫ້ເພິ່ນນຳ ໜຶ່ງ ສອງ ເຈົ້າລົດຊື່ໆ ເຈົ້າຊິເອົາຫຼາຍ ທັງກໍແບ່ງເຂົາເລີຍ ນັບກ່ອນເນາະ ສອງ ສາມ ເອົາ 4 ແສນແລ້ວເດ້ ຮະ? ສີ່ແລ້ວເດ້ ໜຶ່ງ ສອງ ສາມ ສີ່ແລ້ວ ສີ່ໃບເດ້ ສີ່ໃບ ເອົາເວີຍ ເວີຍ ເອົາມາ ມາເວີຍ ເວີຍ ມາເອົາເງິນເວີຍ ໃຫ້ເວີຍ ມາເອົາເງິນ ມາເອົາເງິນ ຊ່າງເພິ່ນຊິໃຫ້ຄ່າຂັບລົດໄຖເພິ່ນວ່າ ບໍ່ ຄ່ານ້ຳມັນ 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 ນ້ຳມັນ ຕ້ອງນົບກ່ອນ ເດີ ເອົາໃຫ້ອ້າຍແກ້ວນຳແດ່ ອັນນີ້ຄ່ານ້ຳມັນເດີ ເອົາ ຂອບໃຈຫຼາຍໆ ເດີ ເອົາ ອັນນີ້ກໍ ອັນນີ້ກໍເປັນ ເຈົ້າຂອງລົດນີ້ນະ ເອົາບໍ່ຫຼາຍ ເຈົ້າຂອງລົດເບິ່ງນີ້ ອາເວີຍກໍເປັນການຊ່ອຍເພິ່ນເດີ ທີ່ອ້າຍແກ້ວກໍຊິໄປຊ່ອຍເຈົ້າ ມີການ ແຕ່ເຮົາ ຕໍ່ໄປເນາະ ເຮົາກໍການຊ່ອຍເພິ່ນ ເອົາ ຄັນຈ້າງນີ້ບໍ່ ໂອ້ຍ ຫຼາຍເຕີບເດ້ ແມ່ນ ໂອເຄ ໂອເຄ ເອົາ ຂອບໃຈຫຼາຍໆ ໂດຍ ໂດຍ ເອົາ ຢູ່ດີມີແຮງເດີ ສະບາຍດີ ທີ່ຊ່ວຍເຫຼືອ ໂອເຄ.